ພໍດີເຮົາມາຣີວິວສິນຄ້າຈາກລາຊາດ້າ ເປັນເຄື່ອງກັນຂະໂມຍຈາກລົດເນາະ ເປັນການສະຕາດລົດອັດຕະໂນມັດໂດຍຣີໂມດຈາກທາງໄກ ສັ່ງໄວ້ປະມານອາທິດປາຍແລ້ວເນາະ ມື້ນີ້ຈຶ່ງໄດ້ ເປັນການຣີວິວຄັ້ງທີໜຶ່ງ. ເຮົາລອງມາເປີດກັນ ລາຄາມັນກໍປະມານເທົ່າໃດວະ 200,000 ປາຍນີ້ແຫຼະ ແຕ່ວ່າມີສອງອັນ. ໄຂເບິ່ງ ໜ້າຈະເປັນການເປີດທຳມະດານີ້ ເພາະວ່າຍັງບໍ່ສາມາດໃຊ້ໄດ້ ເພາະວ່າຕ້ອງຕິດໃສ່ລົດກ່ອນ. ອັນນີ້ຈະລອງເອົາໄປໃສ່ຢູ່ບ້ານເບິ່ງ ຖ້າມັນເວີກ ສາມາດເຮັດເປັນລາຍໄດ້ເສີມໄດ້. ໂອ້ ໂອ້ຍ ເຍອະແຍະ. ອ້າວ ດຽວ ອໍ ມີສອງອັນແລ້ວ ພໍດີແລ້ວ ພວກນັ້ນກ່ອນ. ໂອ້ໂຫ ຍັງບໍ່ໝົດ ເຮັດໄດ້ຕິດເສີຍ. ອັນນີ້ເປັນຈັກມັນໃສ່ມັນເນາະ. ອັນນີ້ຈະເປັນລຳໂພງ. ແລ້ວເປັນຫຍັງຄືເອົາມາກັບດຽວ? ອັນນີ້ແມ່ນອີ່ຫຍັງ? ລຳໂພງເນາະ. ລຳໂພງ. ໂອ້ໂຫ ເດເນາະ. ຈະມີສາຍແຈັກນີ້ສອງສາຍ. ຕົວນີ້ຈະເປັນລະບົບຄວບຄຸມ ຈະເປັນຢາຄືແບບໄອຊີ ຍີ່ຫໍ້ຈະເປັນຢາມາຮາ ພ້ອມດ້ວຍຣີໂມດສອງອັນເນາະ. ເຄື່ອງຫຸງກໍໃສ່ເດ້ ກັນຂະໂມຍ. ຕົວນີ້ຈະມີແບັດພາຍໃນຕົວ ຕິດໂຕໄປນຳ ຢ້ານໂຈນລັກແນ່. ຕົວນີ້ຈະເປັນລະບົບຄວບຄຸມ. ວ່າທາງອັນນີ້ໄປ ທາງເຕົາໄປນະ. ສ່ວນນີ້ຈະເປັນ ຕົວນີ້ຄືມັນແກະເລີຍ ຈະເປັນລຳໂພງ. ເດ້ ຕິດໃສ່ລົດຈັກ ໂອເຄ. ວິທີການໃຊ້ ຊິອ່ານອອກບໍ່? ດັງວິວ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 ລົດ. ສ່ວນນີ້ຈະເປັນ ເອີ້ນວ່າເປັນເຊີໂດ ເປັນໂຄງສ້າງ. ເອົາໄດ້ ໄປຢູ່ຫັ້ນບໍ່ ສິ່ງທີ່ລະເທໃຫ້ເຮົາອອກ ແລ້ວຊິລອງກັບບ້ານ ແລ້ວຊິລອງໃຊ້ເບິ່ງຊິເປັນແນວໃດ ແລ້ວຊິໃຫ້ເບິ່ງຕໍ່ນະ.